ຫາກະໜຶ້ງເຂົ້າແລ້ວໃໝ່ໆ ພີ່ນ້ອງ ໃສ່ກັບເຂົ້າ ຫອມໆ ເນາະ. ກ່ອນອື່ນກະ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງປ້ອງປາຍເນາະ ເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ. ມື້ນີ້ມາພົບພໍ້ກັບບໍ່ເປ້ ຊິໂນ ແຊນແນວ ຄືເກົ່າຄືເດີມເນາະ. ເພີ່ມເຕີມກໍຢູ່ໃນບັນຍາກາດອັນໃນຫ້ອງພັກເຊັ່ນເກົ່າເຊັ່ນເຄີຍ ພີ່ນ້ອງ ບ້ານຫຼັງທີສອງຂອງບໍ່ເປ້ເນາະ. ຫຼັງຈາກທີ່ເລີກວຽກເລີກງານເນາະ ແຕ່ລະມື້ແຕ່ລະເດກະ ຊີວິດປະຈຳວັນເຮົາກໍຄືເຮັດກັບເຂົ້າກິນເອງ ພີ່ນ້ອງ ເພື່ອເປັນການປະຢັດ. ບໍ່ເປ້ກໍໄດ້ທຳການໜຶ້ງເຂົ້າເປັນທີ່ຮຽບຮ້ອຍແລ້ວເນາະ. ນີ້ເປັນເຂົ້າໜຽວ ໜຶ້ງໃໝ່ໆ ເລີຍ ພີ່ນ້ອງເອີຍ. ເມນູຂອງບໍ່ເປ້ມື້ນີ້ກໍງ່າຍໆ ແລ້ວ ພີ່ນ້ອງເອີຍ ແຕ່ລະມື້ແຕ່ລະເດ ບໍ່ຕ້ອງອີ່ຫຍັງມາກມາຍ. ໄດ້ປາທູມາສອງໂຕ ຊິມາທຳການທອດເນາະ. ການໃຊ້ຊີວິດຂອງເຮົາໃນແຕ່ລະມື້ກໍບໍ່ຕ້ອງເຮັດໃຫ້ມັນຫຍຸ້ງຍາກເນາະ ເອົາແບບວ່າງ່າຍໆ ນະນະ ຢູ່ງ່າຍກິນງ່າຍ ພີ່ນ້ອງ. ເພາະວ່າເຮົາມາທຳງານ ກັບການທຳງານຢູ່ບ້ານເພິ່ນເມືອງເພິ່ນນີ້ ສິ່ງແລກທີ່ເຮົາຕ້ອງເຮັດໃຫ້ມັນໄດ້ກໍຄື ຕ້ອງປະຢັດໃຫ້ມັນໄດ້ ພີ່ນ້ອງ ບໍ່ຕ້ອງຟຸມເຟືອຍນະນະ. ຖ້າວ່າເຮົາປະຢັດໄດ້ ເຮົາກໍສາມາດອັນ ເກັບເງິນເກັບຄຳໄດ້ເນາະ. ຈັ່ງໃດກໍຝາກໃຫ້ກຳລັງໃຈຄືເກົ່າຄືເດີມເດີພີ່ນ້ອງ. ຝາກພໍ່ແມ່ພີ່ນ້ອງທາງຝັ່ງໄທຝັ່ງລາວ ຫຼືວ່າພໍ່ແມ່ພີ່ນ້ອງທີ່ຢູ່ຕ່າງປະເທດມາເຫັນຄລິບຂອງບໍ່ເປ້ກໍເຂົ້າມາຄອມເມັນໃຫ້ກຳລັງໃຈກັນອີກເຊັ່ນເກົ່າເຊັ່ນເຄີຍຄືເກົ່າເນາະ ພີ່ນ້ອງເນາະ. ດຽວຕິດເຕົາກ່ອນ. ຊ່ວງນີ້ກໍຫ່າງຫາຍຈາກການລົງຄລິບ ກະບາງມື້ກໍໄດ້ລົງແດ່ ບາງມື້ກໍບໍ່ໄດ້ລົງເນາະ ເພາະວ່າຊ່ວງນີ້ກໍຍາກວຽກຍາກງານ ງານຫຼາຍ ແລ້ວກໍເມື່ອຍນະພີ່ນ້ອງ. ເພາະວ່າບາງທີເຮົາກັບມາແລ້ວ ເຮົາຮູ້ສຶກແບບວ່າບໍ່ຢາກເຮັດອີ່ຫຍັງຕໍ່ແລ້ວນະ. ສິ່ງແລກທີ່ຕ້ອງການກໍຄື ຕ້ອງການພັກຜ່ອນ. ອັນນີ້ກໍຄືຊີວິດຫຼັງເລີກງານເນາະ ຊີວິດປະຈຳວັນຂອງບໍ່ເປ້ຫຼັງເລີກງານ ກໍຄືມາເຮັດກັບເຂົ້າ ເຮັດກັບເຂົ້າກິນເອງເນາະ ເອົາແບບງ່າຍໆ ຢູ່ງ່າຍ ພີ່ນ້ອງເອີຍ. ເມນູມື້ນີ້ກໍທອດປາທູ ເພາະວ່າເຂົ້າເຮົາກໍໜຶ້ງໄວ້ແລ້ວ ໜຶ້ງໄວ້ກິນເອງ. ເມນູຂອງບໍ່ເປ້ມື້ນີ້ກໍຄືທອດປາທູກັບສົ້ມຕຳ. ຜູ້ໃດທີ່ຢູ່ທາງໃກ້ທາງໄກກໍແວະມາພູດຄຸຍທັກທາຍເນາະ ເຫັນຄລິບບໍ່ເປ້ແລ້ວກໍເຂົ້າມາໃຫ້ກຳລັງໃຈຄົນລະໜຶ່ງໄລ ໜຶ່ງກຳລັງໃຈເນາະ. ຢ່າລືມຝາກຕິດຕາມເນາະ ພີ່ນ້ອງເນາະ. ບໍ່ເປ້ກໍຊິມີທັງເລື່ອງທີ່ມີສາລະ ແລະ ບໍ່ມີສາລະເນາະ ພີ່ນ້ອງເນາະ. ບາງເລື່ອງກໍມີສາລະແດ່ ບາງເລື່ອງກໍບໍ່ມີສາລະ ປະປົນກັນໄປ ພີ່ນ້ອງເອີຍ. ແຕ່ລະມື້ແຕ່ລະເດກໍຈັກຊິອັນເຮັດຫຍັງລົງໃຫ້ອັນພໍ່ແມ່ພີ່ນ້ອງປ້ອງປາຍເບິ່ງເນາະ. ບາງທີກໍຄິດອີ່ຫຍັງບໍ່ອອກເລີຍ ເພາະວ່າການທຳງານຂອງບໍ່ເປ້ແຕ່ລະມື້ນີ້ກໍຄ່ອນຂ້າງຈະບໍ່ຄ່ອຍມີເວລານະ ເພາະວ່າສ່ວນໃຫຍ່ ຫຼືວ່າວຽກຫຼັກໆຂອງບໍ່ເປ້ກໍຄືທຳງານນະ ພີ່ນ້ອງເນາະ. ຫຼາຍຄົນກໍຖາມວ່າ ຄືບໍ່ລົງຄລິບຄູ່ມື້ແດ່ ຫຼືວ່າເປັນຫຍັງຈັ່ງບໍ່ຄ່ອຍມີເວລາລົງຄລິບເນາະ ຫຼືວ່າຊິຢ່າເຮັດລະບໍ່ເນາະ. ຫຼາຍຄົນກໍຍັງຄິດແບບນັ້ນເນາະ ແຕ່ກໍບໍ່ເປ້ກໍຍັງເຮັດຄືເກົ່າເນາະ ເພາະວ່າມັນບໍ່ຄ່ອຍມີເວລາລົງຄລິບຊື່ໆ ບໍ່ຄ່ອຍມີເວລາໄດ້ໄປຖ່າຍຄລິບ ແບບວ່າທາງອື່ນທາງໄກແດ່ນະ ເພາະວ່າມີເຮັດແຕ່ວຽກແຕ່ງານ ບໍ່ມີມື້ຢຸດອີກເນາະ. ຈັ່ງໃດກໍຢ່າພາເບື່ອກັນເນາະ ພີ່ນ້ອງເນາະ. ຜູ້ໃດທີ່ເຂົ້າມາເຫັນຄລິບຂອງບໍ່ເປ້ແລ້ວກໍເຂົ້າມາໃຫ້ກຳລັງໃຈເດີ ພີ່ນ້ອງເດີ. ເບິ່ງພີ່ນ້ອງ ປາທູໂຕບັກໃຫຍ່ນະພຸ້ນ ສອງໂຕ 70 ບາດ. ໂອ້ ຊັ້ນຊິກິນເນາະພີ່ນ້ອງເນາະ ໂຕໃຫຍ່ນີ້. ອັນນີ້ບ່າວເປ້ຊິເອົາມາທອດເນາະ ເອົາມາທອດເປັນເມນູແບບງ່າຍໆ ແລ້ວນະ ບໍ່ຕ້ອງອີ່ຫຍັງມາກມາຍດອກ ເຮັດງ່າຍ ຢູ່ງ່າຍ ກິນງ່າຍເນາະ. ໜຶ່ງມື້ຂອງການໃຊ້ຊີວິດຂອງເຮົາໃນແຕ່ລະວັນ ກໍຈະປະມານນີ້ພີ່ນ້ອງເອີຍ. ເພາະວ່າງານທີ່ບ່າວເປ້ເຮັດນີ້ ຊ່ວງນີ້ກໍເປັນຊ່ວງປະມານໃກ້ຊິທ່ຽງແລ້ວເນາະ ເພາະວ່າບ່າວເປ້ລົງງານກໍລົງງານຕອນ 5 ທຸ່ມນັ້ນນະ ຕອນທີ່ຄົນອື່ນເຂົາກຳລັງນອນຫຼັບເນາະ ແຕ່ບ່າວເປ້ກັບອັນສາວລອຍນີ້ກໍຄື 4 ທຸ່ມນີ້ກໍຄືຕື່ນຕຽມຕົວເນາະ ຕຽມຕົວລົງໄປສູ່ໜ້າວຽກໜ້າງານ. ເຮົາກະຕື່ນ 4 ທຸ່ມເນາະ ເພື່ອເຮົາຈະລົງໄປເຖິງໜ້າວຽກໜ້າງານ ເຮົາກະປະມານ 5 ທຸ່ມເນາະ ກະເລດເວລາເພື່ອຈະອາບນ້ຳແຕ່ງໂຕນັ້ນນະ ມັນກະຕ້ອງຕື່ນເຜື່ອແດ່ເນາະ ເຮົາກະຊິຕື່ນຈໍ້ໆບໍ່ໄດ້ເນາະ ເຮົາກະຕ້ອງເຜື່ອເວລາແບບວ່າຫັນໆ ນີ້ໆ ແດ່ ເຮົາກະຕ້ອງເຜື່ອເວລາໄວ້ນັ້ນນະ. ຖ້າວ່າເຮົາຈະເອົາຈໍ້ຫຼາຍ ເຮົາກະຈະບໍ່ທັນເນາະ ຈະບໍ່ທັນວຽກທັນງານ. ງານທີ່ເຮັດນີ້ກະຄືງານທຳງານກາງຄືນ. ຫຼາຍຄົນອາດຈະຍັງບໍ່ຮູ້ເນາະວ່າບ່າວເປ້ເຮັດງານຫຍັງ ກະຫຼາຍຄົນອາດຈະຮູ້ແລ້ວເນາະ ຫຼາຍຄົນທີ່ຕິດຕາມບ່າວເປ້ອາດຈະຮູ້ເນາະວ່າບ່າວເປ້ເຮັດງານຫຍັງ. ບ່າວເປ້ກະຄືຂາຍໝູເນາະ ຂາຍໝູຢູ່ໃນຕະຫຼາດເຊົ້າ ຕະຫຼາດເຊົ້າ ຂາຍເປັນແບບວ່າຂາຍກາງຄືນຫັ້ນນະ ເລີ່ມລູກຄ້າປະມານທ່ຽງຄືນນີ້ກະຄືລູກຄ້າເລີ່ມມາແລ້ວເນາະພີ່ນ້ອງເນາະ. ດຽວບ່າວເປ້ຊິທຳການທອດກ່ອນ ເພາະວ່າໄຟກະຄືຊິໄດ້ແລ້ວລະ. ປາທູໂຄດຖືກເລີຍພີ່ນ້ອງເອີຍ ໂຕບັກໃຫຍ່ນີ້ ເຫັນບໍ່ ໄດ້ສອງໂຕ 70 ບາດເນາະ. ໂອ້ ອາຫານການກິນເຮົາກະຢູ່ທາງພີ້ບໍ່ອຶດບໍ່ຢາກເນາະ ຄະແນມດຸເຮັດເນາະ ຄະແນມດຸເຮັດກັບເຂົ້າກັບນ້ຳພີ່ນ້ອງເອີຍ ເຍອະແຍະ. ແຕ່ຢູ່ທາງບ້ານ ຢູ່ທາງບ້ານນັ້ນ ຂອງບ່າວເປ້ນີ້ກະຄືແບບວ່າຈະຫາກິນຍາກແດ່ ເພາະວ່າມັນຢູ່ບ້ານນອກບ້ານນາຫັ້ນນະ. ແຕ່ວ່າຢູ່ທາງພີ້ ຢູ່ບ້ານເພິ່ນນີ້ກະຮູ້ສຶກວ່າກັບເຂົ້າກັບນ້ຳນີ້ຫຼາກຫຼາຍເນາະພີ່ນ້ອງເນາະ ຂໍແຕ່ເຮົາດຸໝັ່ນ ເຮົາຂະຫຍັນເນາະ ສິ່ງໃດທີ່ເຮົາຢາກປະຢັດ ຫຼືວ່າສິ່ງໃດທີ່ເຮົາປະຢັດໄດ້ ເຮົາກະບໍ່ຕ້ອງໃຫ້ມັນຟຸມເຟືອຍນັ້ນນະ. ຄວາມຄິດຂອງສ່ວນຕົວຂອງບ່າວເປ້ເນາະ ແຕ່ສຳລັບຜູ້ອື່ນນີ້ບໍ່ຮູ້ຄືກັນ ເພາະວ່າເຮົາກະຍັງມີພາລະໜ້າທີ່ທີ່ຕ້ອງຮັບຜິດຊອບຫຼາຍຢ່າງນະ. ຫຼາຍຄົນອາດຈະຖາມບ່າວເປ້ວ່າ ບ່າວເປ້ມາທຳງານຢູ່ໃນເມືອງໄທນີ້ ບ່າວເປ້ໄດ້ຫຍັງແດ່ແລ້ວເນາະ ທີ່ເປັນສິ່ງໃຫຍ່ໆ ນະ. ດຽວບ່າວເປ້ຊິມາຕອບໃນຄລິບໜ້າເນາະ. ບ່າວເປ້ບອກໄດ້ຄຳດຽວເລີຍວ່າ ສິ່ງທີ່ບ່າວເປ້ໄດ້ມານີ້ໂຄດພູມໃຈເລີຍພີ່ນ້ອງ ເປັນອີ່ຫຍັງທີ່ບໍ່ຄິດບໍ່ຝັນເລີຍເນາະ. ຖ້າວ່າ ອັນນີ້ເວົ້າຕາມຄວາມຈິງເລີຍວ່າ ຖ້າວ່າບ່າວເປ້ບໍ່ໄດ້ເຂົ້າມາທຳງານຢູ່ໃນເມືອງໄທນີ້ ບໍ່ຮູ້ວ່າໃນໄລຍະ 3-4 ປີນີ້ ຊິໄດ້ສິ່ງນີ້ມາຫຼືບໍ່ເນາະ. ດຽວບ່າວເປ້ຊິມາຕອບໃຫ້ເນາະ ຕອບໃຫ້ພາຍຫຼັງ. ທອດປາທູພີ່ນ້ອງ ທອດປາທູ ທອດປາທູກິນກັບສົ້ມຕຳເນາະ. ອັນນີ້ຈະເປັນບໍລິເວນອັນເຮັດກັບເຂົ້າເນາະ ຢູ່ອັນນີ້ຈະເປັນບ່ອນເຮັດຫ້ອງຄົວ ເພາະວ່າມັນບໍ່ມີສະຖານທີ່ເຮັດກັບເຂົ້ານັ້ນນະ ເຮົາກໍຕ້ອງເຮັດຢູ່ໃນຫ້ອງແດ່ ເພາະວ່າຖ້າວ່າອາກາດຮ້ອນນີ້ ເຮົາກໍຈະຢູ່ຍາກແດ່ເນາະພີ່ນ້ອງເນາະ. ເຮົາກໍຕ້ອງເປີດພັດລົມຖັງອອກໄປ ເພາະວ່າສະຖານທີ່ທີ່ບ່າວເປ້ເຮັດອັນກິນນີ້ກໍຄືຢູ່ໃນຫ້ອງເຊົ່າເລີຍ. ດຽວບ່າວເປ້ຊິໃຫ້ເບິ່ງບໍລິເວນລອບໆ ນີ້ພີ່ນ້ອງ ນີ້ຈະເປັນບໍລິເວນເນາະ ຫ້ອງເຊົ່າ ຫ້ອງທີ່ບ່າວເປ້ເຮັດກັບເຂົ້ານີ້ແຫຼະ ກໍຢູ່ນີ້. ບໍລິເວນລອບໆ ກະພໍຢູ່ເນາະພີ່ນ້ອງເນາະ ບໍ່ໄດ້ອັນຫຼູຫຼາ ແຕ່ວ່າເຮົາກະຢູ່ງ່າຍກິນງ່າຍນັ້ນນະ ເຮົາບໍ່ຕ້ອງເຮັດອີ່ຫຍັງໃຫ້ມັນຫຍຸ້ງຍາກເນາະ ເອົາແບບວ່າຢູ່ງ່າຍໆ ກິນງ່າຍໆ ເຮົາມາທຳງານຢູ່ບ້ານເພິ່ນເມືອງເພິ່ນນີ້ ສິ່ງໃດທີ່ເຮົາປະຢັດໄດ້ ເຮົາກະປະຢັດເນາະພີ່ນ້ອງເນາະ. ຈັ່ງໃດກໍຝາກໃຫ້ກຳລັງໃຈຄືເກົ່າຄືເດີມເດີພີ່ນ້ອງເດີ ຝາກພໍ່ແມ່ພີ່ນ້ອງທາງຝັ່ງໄທຝັ່ງລາວເນາະ ຫຼືວ່າພໍ່ແມ່ພີ່ນ້ອງທີ່ຢູ່ທາງຕ່າງປະເທດທີ່ເຫັນຄລິບຂອງບ່າວເປ້ນີ້ແລ້ວ ກະໃຫ້ກຳລັງໃຈໄດ້ເດີພີ່ນ້ອງເດີ ຄົນລະໜຶ່ງໄລ ໜຶ່ງກຳລັງໃຈ. ສຳລັບຄລິບນີ້ກະເອົາໄວ້ສ່ຳນີ້ກ່ອນເນາະ ໄວ້ເຈີກັນໃໝ່ໃນຄລິບໜ້າ ດຽວບ່າວເປ້ຊິມາຕອບໃຫ້ວ່າສິ່ງທີ່ບ່າວເປ້ໄດ້ມາເປັນອີ່ຫຍັງເນາະ ທີ່ບ່າວເປ້ພູມໃຈນັ້ນນະ ດຽວບ່າວເປ້ຊິມາຕອບໃນຄລິບໜ້າ. ສຳລັບຄລິບນີ້ກໍຝາກພໍ່ແມ່ພີ່ນ້ອງທາງຝັ່ງໄທຝັ່ງລາວ ຫຼືວ່າພໍ່ແມ່ພີ່ນ້ອງທີ່ຢູ່ທາງຕ່າງປະເທດທີ່ເຫັນຄລິບຂອງບ່າວເປ້ແລ້ວ ກໍຄົນລະໜຶ່ງໄລ ໜຶ່ງກຳລັງໃຈເດີພີ່ນ້ອງເດີ. ສຳລັບຄລິບນີ້ບ່າວເປ້ຂໍຝາກຄຳວ່າສະບາຍດີພີ່ນ້ອງ ໄວ້ເຈີກັນໃໝ່ ບາຍບາຍ. ພອບທູກ່ອນ ດຽວໄວ້ເຈີກັນໃໝ່ ໄປແລ້ວເດີພີ່ນ້ອງ ບາຍບາຍ.